ອ້າວ ຜູ້ຄົນ ປ້າ ຫຼາຍແທ້ຫຼາຍວ່ານີ້ ກຳລັງຫຼັ່ງມາ. ຕ່າງປະເທດກໍມີຄືກັນນີ້ ຕໍ່ຈາກຄລິບທີ່ແລ້ວເນາະ ເປັນຕອນທີສອງວ່າຊັ້ນຊະ. ເພາະວ່າ ໂອ້ ເຮັດຫຍັງກໍຢາກໃຫ້ເບິ່ງເນາະ ບັນຍາກາດມັນຄັກອີ່ຫຼີເນາະທ່ານຜູ້ຊົມ ກໍເລີຍວ່າຢາກໃຫ້ເບິ່ງໃຫ້ຊົມຫຼາຍໆແນວເນາະ. ເບິ່ງຜູ້ຄົນທີ່ມາທ່ຽວງານ ເບິ່ງຜູ້ສາວລາວມາທ່ຽວງານເດີ. ຜູ້ໃດມັກເບິ່ງຜູ້ແສບຜູ້ສາວກໍໄດ້ ຜູ້ໃດມັກເບິ່ງຂາຍເຄື່ອງກໍເບິ່ງຕາມນີ້ເລີຍ. ນີ້ບ່ອນຖິ້ມຂີ້ເຫຍື້ອເນາະ ເພິ່ນຈັດສັນໄວ້ເປັນລະບຽບ. ຖ້າວ່າທຸກຄົນຮ່ວມໃຈກັນມາຖິ້ມຂີ້ເຫຍື້ອໃສ່ຈຸດ ແລ້ວກະມັນກະບໍ່ເປື້ອນບໍ່ຫຍັງເນາະ. ເອົາ ຕ້ອງໄດ້ຊ່ວຍກັນເນາະ ເພື່ອຄວາມສະອາດ. ອັນນີ້ເຮົາຖ່າຍສູງໆຊີ້ເບິ່ງເລີຍ. ຄົນ ເບິ່ງຄົນມາທ່ຽວເນາະ ຫຼາຍແທ້ຫຼາຍວ່າ. ຫຼາຍຄັກ. ເອົາເຂົ້າກ້ອງກ່ອນ ເອົາມາຈຸ ຈັກໜ່ອຍໄປເຫັນຕົວເອງຢູ່ຊ່ອງຢູທູບແລ້ວ ເອົ້າ ເຮົາກໍມາໄດ້ເຫາະ. ບໍ່ໄປດອກ ເຮົາກໍຂຶ້ນໄປພຸ້ນ. ໄປໃສ ໄປໃສ ຊິໄປໃສ? ເອີ ໄປ ໄປຊັ້ນໄປ. ເອົາ ຫຍອກນ້ອງໆ ບໍ່ແມ່ນແນວອື່ນເດີ ຫຍອກໃຫ້ມີສີສັນ. ໂຊນນີ້ອາຫານເນາະ ອາຫານການກິນຫຼາກຫຼາຍ. ໃຜຢາກກິນອາຫານກໍມາຊື້ນີ້ ແຕ່ວ່າເຮົາເມື່ອກີ້ໄປກິນໝີ່ແຫຼະເນາະ ຕອນເຂົ້າມາ ກໍເລີຍວ່າ ເອົ້າ ຢູ່ນີ້ແຫຼະ ບໍ່ໄດ້ກິນລະ ຍ່າງເລາະກ່ອນ ອາດຈະເປັນຕອນເດິກໆໜ້ອຍໜຶ່ງ ຫິວກ່ອນຈັ່ງຊິກິນ. ຕອນນີ້ກໍພາເລາະທ່ຽວງານກ່ອນ ເບິ່ງບັນຍາກາດຕອນຫົວແລງອັນນີ້ເນາະ. ຕອນຫົວແລງຍັງສ່ຳນີ້ ຕອນຄ່ຳໆຊິສ່ຳໃດບາດນີ້ ຄົນມາເລາະຫຼິ້ນທ່ຽວງານນີ້ຫຼາຍແຮງມື້ນີ້. ດຽວຍໍຂຶ້ນສູງໆໜ້ອຍໜຶ່ງເນາະ. ເປັນບຸນທີ່ວ່າຄົນລາວມັກມາທ່ຽວວ່າຊັ້ນຊະ. ຈະມີບຸນອອກພັນສາຊ່ວງເຮືອນີ້ແຫຼະ ແລ້ວກະບຸນທາດຫຼວງເນາະ ທີ່ວ່າຄົນມັກມາທ່ຽວຫຼາຍ. ໃຜບໍ່ໄດ້ມານີ້ກໍ ຫ້ວຍ ພໍຮ້ອງພໍໄຫ້ພຸ້ນແຫຼ້ວ. ເອົາ ສຳລັບຜູ້ບໍ່ໄດ້ມາກໍເບິ່ງຄລິບຂອງຊໍຣີ ເບິ່ງໄປນຳກັນເນາະ. 2 ໂຕ 50,000 ກີບເທົ່ານັ້ນລູກຄ້າ. ອາຫານນີ້ຫຼາກຫຼາຍແຮງເນາະ ໃຜຢາກກິນຫຍັງກະເລືອກຊື້ເລືອກຫາໄດ້ຕາມສະດວກເນາະ ຕາມມັກ. ໂອ້ ຕ່າງປະເທດເຂົາເຈົ້າກໍມາກິນແບບນີ້ເລີຍ. ເຂົາເຈົ້າກໍຊິວ່າງານຫຍັງເນາະ ຄົນຄືຫຼາຍແທ້. ອາດຈະເປັນຄັ້ງໜຶ່ງຄັ້ງດຽວຂອງເຂົາເຈົ້າຄືກັນ ທີ່ໄດ້ມາທ່ຽວເນາະ ມາເຫັນງານເຟສຕິວັນເນາະ ເປັນງານເທດສະການຂອງຄົນລາວເຮົານີ້ ກະຄົນມາຫຼິ້ນມາທ່ຽວຫຼາຍປານນີ້ ກະເປັນບັນຍາກາດທີ່ເວົ້າໄດ້ວ່າບໍ່ປົກກະຕິ ເປັນບັນຍາກາດແບບແປກຫູແປກຕາເນາະ. ປົກກະຕິຖະໜົນເສັ້ນນີ້ກະບໍ່ໄດ້ມີຄົນມາຫຼາຍປານນີ້ເດ້ເນາະ ມີແຕ່ລົດທ່ຽວທຳມະດາເນາະ. ໄປໆ ເຮົາພາເລາະເບິ່ງເນາະ ອາດຈະຍັງບໍ່ໄດ້ຊື້ຫຍັງ ເລາະໄປເລື້ອຍເນາະ ເລາະເບິ່ງກິດຈະກຳໄປເລື້ອຍ ເລາະເບິ່ງຜູ້ຄົນມາເລາະຫຼິ້ນເລາະທ່ຽວໃນງານບຸນອອກພັນສາທ່າວັດຈັນເນາະ. ວັດຈັນຢູ່ໃສບັດນີ້? ວັດຈັນຢູ່ຂ້າງໜ້ານີ້ເດີເນາະ. ຈຸດທີ່ເຮົາພາມາເລາະນີ້ກໍເປັນຈຸດຍ່າງເລາະຊື້ອາຫານການກິນ. ຄົນມາແຕ່ເວັນເລີຍມື້ນີ້ 5 ໂມງແລງຄົນມາຫຼາຍແລ້ວ. 5 ໂມງແລງກໍຄົນມາຫຼາຍແລ້ວນີ້. ຄົນລາວຄ່ອນຂ້າງວ່າເປັນຄົນຂີ້ອາຍໄດ໋ເນາະ ເຫັນກ້ອງກໍຢາກຫຍອກຢູ່ ແຕ່ວ່າກໍບໍ່ໄດ້ຫຍອກ ຢາກຫຍອກແດ່ ບໍ່ຢາກຫຍອກແດ່. ຜູ້ໃດກິນຄືໃສ່ຊູກຳລັງອະ ມາແມ່ນເບິ່ງກ່ອນ ເຈົ້າມາຊີມເບິ່ງແທນ ເອີ ມີໃຫ້ຊີມອີກ. ອັນນີ້ແມ່ນຮ້ານ M150 ຢ່າໄປຊື້ M100 ເດີ M100 ບໍ່ມີ ມີແຕ່ M150 M150 M150. ຂອງເຮົາເນາະ ຕອນນີ້ເປັນເຄື່ອງດື່ມ M ຊີມໄດ້ເພິ່ນວ່າ ເປັນເຄື່ອງດື່ມເກືອແຮ່ເນາະ ເໝາະສົມຢ່າງຍິ່ງເລີຍ ສຳລັບຜູ້ໃດທີ່ວ່າເປັນ ໃສ່ຊີມໄດ້ ບໍ່ເຮັດໃຫ້ຊີມ ກິນໄດ້ ໄປໄດ້ ຄັນບໍ່ໃຫ້ຊີມໄປໄດ້ ເລີຍ ເປັນເຄື່ອງດື່ມທີ່ວ່າ ອັນນີ້ຮ້ານຂາຍກາເຟເບີດີ້ ທີ່ວ່ານັ້ນເສຍຫາຍໄປໃນຮ່າງກາຍເອງ ກາເຟເບີດີ້ເນາະ. ໃຜທີ່ຢາກໄດ້ມາລອງ ສຽງຄ່ອນຂ້າງດັງ ບໍ່ຮູ້ວ່າລົບກວນຢູ່ໃນຄລິບນີ້ຫຼາຍບໍ່ເນາະ ແຕ່ວ່າຈັ່ງໃດກໍຢ່າເນາະ ເບິ່ງໄປນຳກັນ ກະ ພະຍາຍາມເວົ້າກົບສຽງເພງ ສຽງເພງດັງເຫຼືອເກີນ. ຮ້ານຂາຍເຄື່ອງມີຫຼາຍເນາະ ແຕ່ວ່າສິນຄ້າທີ່ມາສ່ວນຫຼາຍກະສິນຄ້າຈາກປະເທດໄທ ຈາກຫວຽດນາມ ຈາກຈີນ ຈາກລາວກໍໜ້າຈະມີຢູ່ ມີຫຼາຍສະຖານທີ່ເນາະ. ເອົາ ເບິ່ງຜູ້ສາວເຕັ້ນ ເບິ່ງຜູ້ສາວເຕັ້ນ ຮ້ານອີ່ຫຍັງນີ້ ດວງໃຈ. ເອົາ ເບິ່ງຜູ້ສາວເຕັ້ນ ມີແດນເຊີ ມີແດນເຊີ ແດນໂຊ. ໂອເຄ ໂອເຄ ເອົາຫອມປາກຫອມຄໍໜ້ອຍໜຶ່ງ ໜ້ອຍໜຶ່ງ. ອັນນີ້ຮ້ານຂາຍເຄື່ອງສຳອາງເນາະ. ໄປ ເຮົາເລາະໄປອີກ ໄປກັບພໍ່ໃຫຍ່ໄພມື້ນີ້ ພາເລາະເບິ່ງບັນຍາກາດພາຍໃນງານ. ຊື້ແລ້ວນີ້ ເຫັນເຂົາເຈົ້າຂາຍຢູ່ເດ້ນີ້ນະ ເຫັນເຂົາເຈົ້າຂາຍຢູ່ຮ້ານຂາຍໂທລະສັບ. ແກັບພຸ້ນ ແກັບພຸ້ນ. ໂອເຄ ໂອເຄ. ຄັກຢູ່ ຄັກຢູ່. ອັນນີ້ເປັນຫຍັງ? ເຄື່ອງສຳອາງ ຫຍ້າໜວດແມວ ເຄື່ອງດື່ມອັນນີ້ເນາະ. ໂອ້ ຫຼາກຫຼາຍ. ອັນນີ້ຍັງຄົນບໍ່ຫຼາຍປານໃດເດ້ນີ້ ດຽວຄ່ຳກວ່ານີ້ແຮ່ງຊິມາຫຼາຍກວ່ານີ້ອີກຄົນນະ. ຖືວ່າມື້ນີ້ເປັນມື້ຄົນຫຼາຍທີ່ສຸດແຫຼະ ເພາະວ່າເປັນມື້ລອຍກະທົງເນາະ ໃຜກໍຢາກມາລອຍກະທົງ. ບາງຄົນກໍມາກັບຄອບຄົວ ບາງຄົນກໍມາກັບຜູ້ແສດຜູ້ສາວ ຜູ້ບ່າວ ມາເປັນຄູ່ເນາະ. ຕ້ອງໄດ້ມາລອຍເປັນຄູ່ເດ້ ມາລອຍກະທົງ. ເອົາໄປລອຍແລ້ວກະໄດ້ອະທິຖານອີກເນາະ ຂໍພອນ. ອັນນີ້ອີ່ຫຍັງ PTT ອັນນີ້ອາເມຊອນເນາະ ຈຸດອາເມຊອນ ແລ້ວກະດ້ານໜ້ານີ້ກະເປັນວັດຈັນ ອັນນີ້ແຫຼະວັດຈັນເນາະ. ໝ່ອງເພິ່ນຊ່ວງເຮືອກະຢູ່ດ້ານລຸ່ມນີ້ນີ້ ດ້ານລຸ່ມນີ້ເນາະ. ດຽວຄລິບຕໍ່ໄປເຮົາຊິພາໄປເບິ່ງດ້ານລຸ່ມເດີທ່ານຜູ້ຊົມ ໝ່ອງເຂົາເຈົ້າລອຍກະທົງ. ຄລິບນີ້ກະພາມາເລາະຕາມຖະໜົນເສັ້ນນີ້ເນາະ ລົງໄປລຸ່ມອີກຈັກໜ່ອຍ. ໂອ້ ຄົນຫຼາຍແຮງ ຄົນຫຼາຍແຮງ. ຢືນຢູ່ຈຸດນີ້ກໍຖືວ່າເບິ່ງບັນຍາກາດໃນງານໄດ້ແບບເກືອບວ່າຄົບຖ້ວນແລ້ວເດ້ນີ້. ຄົນຈະມາເສັ້ນນີ້ຫຼາຍໆ. ໂອ້ ຍັງມີລົດໃຫຍ່ເຂົ້າມາຢູ່. ທາງນີ້ກໍບໍ່ວ່ານີ້ ຄົນເບິ່ງເດີນີ້ ຫຼາຍ ຄົນມາຫຼາຍແຮງ. ພຸ້ນນະ ຄົນຫຼາຍແທ້ຫຼາຍວ່າເນາະ. ຄືຊິບໍ່ຖືກດອກ ມັນຈະເກີດແລ້ວ. ຄົນມາຫຼາຍແຮງ. ຖືວ່າແຕ່ລະປີກະມ່ວນໃນນີ້ແຫຼະ ຄົນມາຫຼາຍແບບນີ້ແຫຼະ ບຸນຊ່ວງເຮືອທ່າວັດຈັນນີ້. ເອົາ ສຽງດັງເນາະ ຍ່າງໄປໜ້າອີກຈັກໜ່ອຍກ່ອນ. ສຽງຕູ້ລຳໂພງເຂົາເຈົ້າດັງເກີນໄປ. ແລະ ຜູ້ໃດທີ່ວ່າເຂົ້າມາຊື້ຕອນນີ້ ຢ່າລືມຊື້ໃຫ້ຄົບ 70,000 ກີບເດີ. ຂາຍນ້ຳ 70,000 ກີບແລ້ວ ຂາຍເຄື່ອງດື່ມ ຈັບສະຫຼາກລຸ້ນຮັບເອົາຂອງລາງວັນທີ່ບູດລາຊື່ຂອງພວກເຮົາກັນກ່ອນໄດ້ ເພາະວ່າຂອງລາງວັນຂອງພວກເຮົານັ້ນເນາະ ມື້ນີ້ ຂາຍຫຍັງ? ແຈກເປັນເຄື່ອງໃຊ້ ມິລິນດາ ດີໂດ ເນາະ ບໍ່ວ່າຈະເປັນພັດລົມ ໄມໂຄຣເວຟ ຫຼືວ່າກະເປົາ ບໍ່ແບບນີ້ເນາະ ຂອງລາງວັນຂອງພວກເຮົາຍັງແຈກກັນເລື້ອຍໆ ດີໂດ ດີໂດ ຕັ້ງແຕ່ມື້ທຳອິດຈົນຮອດມື້ສຸດທ້າຍເນາະ. ແມ່ນແລ້ວ ອີກກະທຸກອີກ 100,000 ກີບ ໄດ້ຂະໜົມເຄື່ອງຂອງຫຼາຍໆອັນ ແລະ ຍັງໄດ້ກະເປົາອີກໜຶ່ງໜ່ວຍ ຄັກໆງາມໆໄປຂາຍ. ມີເຄື່ອງສຽງເປີດ ຖືວ່າຄຶກຄື້ນເນາະ. ເປັນຄໍເລັກຊັນຂອງປີ 2025 ນີ້ເລີຍໄດ໋ ສຳລັບບຸນຊ່ວງເຮືອ. ຄັນໄປບຸນອື່ນອີກກະຊິບໍ່ໄດ້ເຫັນກະເປົາໃບນີ້ ເພາະວ່າອັນນີ້ເປັນຄໍເລັກຊັນຂອງບຸນຊ່ວງເຮືອນີ້ເທົ່ານັ້ນ. ແມ່ນ ແມ່ນແລ້ວ ເຊັ່ນເຄີຍເດີ ກຸ່ມແກ່ເຮົາກໍຍັງໜຶ່ງແຖມໜຶ່ງເດີ ລູກຄ້າຈ໋າ. ສັງເກດແຕ່ລະຈຸດເຂົາເຈົ້າຈະມີບ່ອນຖິ້ມຂີ້ເຫຍື້ອໄວ້ໃຫ້ເນາະ ແຕ່ວ່າຄົນສ່ວນໜ້ອຍ ມື້ນີ້ກໍມື້ທີສີ່ ກໍຍັງຖິ້ມທົ່ວທີບຢູ່. ທຳມະດາກໍຕ້ອງຖິ້ມໃສ່ຈຸດທີ່ເພິ່ນກຳນົດໃຫ້. ສຳລັບກຸ່ມແກ່ຂອງເຮົາ ໜຶ່ງແຖມໜຶ່ງຈາກພີ່ນ້ອງຈາກຝັ່ງຜູ້ຜິດແນ່ນອນ ແລະ ເປັນກັບໜຶ່ງແຖມໜຶ່ງ. ສາມາດສຳຜັດໜ້າຈໍໄດ້ນຳເດີ. ອຸ້ຍ ວ້າວ ເລີດ ເລີດ. ລາວໂທລະຄົມ ເນາະ ສຳລັບໃຜທີ່ຫຼິ້ນເຟສບຸກຢູ່ນະ ຍິບມືຖື ຮ້ານລາວໂທລະຄົມ. ໂອ້ ແຖມກະທົງ. ສົ່ງເສີມປະ ກິດຈະກຳແຈກຈ່າຍຂອງພວກເຮົາເລີຍເນາະ. ມື້ນີ້ເຮົາມີຂອງແຈກຂອງແຖມມາໃຫ້ ບໍ່ອີ່ຫຼີແມ່ນບໍ່ໄດ້ເດີ. ແມ່ນ ເພາະວ່າແຈກສະເພາະງານນີ້ເທົ່ານັ້ນ ເຊິ່ງມື້ນີ້ເປັນມື້ວັນທີ 7 ວັນລອຍກະທົງແລ້ວເນາະ. ແມ່ນ ວັນລອຍກະທົງເດີ ມື້ນີ້ເພິ່ນກໍບອກຢູ່ ວັນລອຍກະທົງ. ບໍ່ຮູ້ວ່າສຽງເວົ້າເຮົາຊິໄດ້ຍິນບໍ່ນີ້. ສຽງເພງ ສຽງຕູ້ເຈົ້າດັງໆ. ມີກິດຈະກຳຫຍັງຢູ່ບູດຂອງຢູນິເທວ? ມີກິດຈະກຳຫຍັງ? ເອົາ ມາເບິ່ງ ມາເບິ່ງ. ເອົາ ຄູ່ທີສອງ ຄູ່ທີສອງ ມີຖ່າຍວິດີໂອກັນອີກ. ຄົນຕໍ່ໄປ ຖ້າພ້ອມແລ້ວ ຫຼິ້ນເກມ ຫຼິ້ນເກມ. ຫຼິ້ນເກມ ລໍກັນຕໍ່ ໂອເຄ ລໍໄປອີກເນາະ. ຄົນສຸດທ້າຍເລີຍເນາະ. ເອົາ ຂໍເບິ່ງເອື້ອຍ ຄົນສຸດ ແປັບໜຶ່ງ ແມ່ນບໍ່? ເຫຼືອອີກເວລາ 2 ນາທີ ຍັງເຫຼືອເວລາອີກ 2 ນາທີ ມາຈັດເລີຍນາທີທອງ. ເອົາ ອັນນີ້ບູດຂອງມິຣິນດາ ເລືອກສີໄດ້ ເລືອກສີໄດ້ເນາະ ນາທີທອງເດີ. ມິຣິນດາ ມິຣິນດາ ສາມຕຸກ 25 ເນາະ ມາເອົາໄປໄດ້ເລີຍ ສີ່ຕຸກ 25 ສີ່ຕຸກ 25 ສີ່ຕຸກ 25 ພັນ ມາເດີ ເລືອກໄດ້ເນາະ. ໃຜຢາກກິນມິຣິນດາ ຕອນນີ້ເອົາດ່ວນເລີຍ ເອົາຈັກເຊັດ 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 ເອົາໄປເລີຍໜຶ່ງເຊັດ ສີ່ຕຸກ ເຄື່ອງຊັກຜ້າວະ ນຶກວ່າເປັນໂຮງໝໍເອກະຊົນ. ມີສິດລຸ້ນຮັບຕູ້ຊັກຜ້າທຸກຄົນນະ ເອົາໄປເລີຍ ຈຳນວນທີ່ຈະໄປລອຍກະທົງ ມີສິດລຸ້ນຮັບຕູ້ຊັກຜ້າເດີເນາະ ບ່າວຫຼໍ່. ມາແຖວນີ້ຄົນຢາກບາງໆແດ່ລະບັດນີ້. ເອົາ ພາເລາະເບິ່ງບັນຍາກາດເນາະ. ໂອ້ ຄົນຢາກບາງໆມາແຖວນີ້ ແຕ່ວ່າກໍຍັງຫຼາຍຢູ່. ເອົາ ເລາະໄປອີກຈັກໜ່ອຍເນາະ ເບິ່ງບັນຍາກາດໄປ. ຄລິບໜ້າຊິພາລົງແຖວແຄມຂອງ. ຂາຍກະຕຸກນ້ຳວະ. ເອົ້າ ຄືມີປ້າຍທະນາຄານຄຳ ໂຄສະນາຊື່ໆຕິນີ້. ເອົາ ລໍມາອີກຈັກໜ່ອຍເນາະ. ທຸກຈຸດທຸກບ່ອນຄົນຫຼາຍຕະຫຼອດ. ເນາະ ເອົາ ເບິ່ງກັນໄປຍາວໆເນາະ ບຸນອອກພັນສາ. ມີກິດຈະກຳຫຍັງນີ້? ຄົນຄືໂຮມຫຼາຍແທ້ ມີກິດຈະກຳຫຍັງນີ້? ລອງໃຊ້ຟຣີໄດ້. ອໍ ຂາຍໂລຊັນ ລອງໃຊ້ຟຣີເລີຍ ໃຫ້ເຂົາເຈົ້າໃຊ້ຟຣີ ຮ້ານຂາຍໂລຊັນ ແມ່ນເອົາກັບເລີຍ. ຮະ? ໝົດແລ້ວວ່າຍັງ? ເອົາກັບເລີຍ ບໍ່ເປັນຫຍັງ ໂລຊັນຂອງເຮົາ. ໂອ້ ແຈກໂລຊັນ ລອງເລີຍລູກຄ້າ ລອງເລີຍ ເຈົ້າ ເອົາໄດ້ເລີຍເດີ ເຈົ້າ ເອົາໄດ້ ເອົາ ແຈກໂລຊັນ ຄົນຈັ່ງອັນນັ້ນຫຼາຍ. ໂລຊັນຂອງເຮົາໜຶ່ງກ່ອງ 99 ພັນກີບ ໜຶ່ງກ່ອງ 99 ພັນກີບ ສາມາດເຂົ້າມາລອງໄດ້ ແລະ ຍັງມີບັດ QDA ຍັງມີບັດ QDA. ໂລຊັນຍີ່ຫໍ້ຫຍັງອັນນີ້? ຈັດໂປຣໂມຊັນໃຫ້ ຊື້ໜຶ່ງບໍ່ແຖມຫຍັງ ຊື້ໜຶ່ງບໍ່ແຖມຫຍັງ. ເອົາ ຂາຍແມ້ອ້າຍ ເຈົ້າມານັ່ງເຮັດຫຍັງ ເຈົ້າຄືບໍ່ຂາຍເຄື່ອງ? ເດ້ອ້າຍເນາະ ເຮົາເຊົ່າແພງ ຂາຍແມ້ອ້າຍ ຂາຍໄດ້ ຂາຍແລ້ວ ລັອກແລ້ວນີ້ນະ ລັອກໜຶ່ງ 30 ລ້ານໄດ໋. ເອົາ ຂາຍເຄື່ອງ ຂາຍເຄື່ອງ. ໂອ້ ຄົນໂຮມຫຼາຍຫັ້ນນີ້ ຄົນໂຮມຫຼາຍມາເລີຍ ຄົນໂຮມຫຼາຍ. ໂອ້ ດອກກະແທ 477 ກໍໄດ້ຢູ່ນາງ ຂວດໜຶ່ງ 17 ພັນກີບນາງເອີຍ. ເອົາ ໂອ້ ຖ່າຍຮູບ ແມ່ນໃຜນີ້? ບໍ່ຮູ້ ບໍ່ຮູ້ລາວ ແບຣນ DA ນີ້ແມ່ນໃຜ? ຂ້ອຍກໍບໍ່ຮູ້ເດ້ ເຈ້ໜອງເບິດຍັງແລ້ວ ເຈ້ໜອງມັນກໍຮູ້ມັນກໍຫຼາຍ ແຕ່ວ່າຄົນມາແລ້ວມັກຖ່າຍຮູບນຳເຂົາເຈົ້າ ສະແດງວ່າຄົນໃນວົງການເຄື່ອງສຳອາງນະຮູ້ເນາະ ແຕ່ວ່າເຮົາບໍ່ຮູ້. ຄົນໂຮມເຕັມເລີຍຮ້ານນີ້ ຄົນໂຮມເຕັມເລີຍ ຄົນຫຼາຍ. ເອົາລະສັກໄປເລີຍ ໃຫ້ ໄປ ເຮົາລໍຕໍ່ໄປອີກຈັກໜ່ອຍກ່ອນເນາະ. ສຽງເພງ ໂອ້ ດັງແຮງ. ມາອີກຈັກໜ່ອຍກ່ອນ ເລາະພາມາເບິ່ງທາງນີ້. ທາງນີ້ກໍຄົນຫຼາຍຄືກັນເນາະ. 6 ໂມງແລງ ຄົນກຳລັງຫຼັ່ງມາແລ້ວນີ້ນະ. ເອົາ ເບິ່ງກັນໄປຍາວໆ. ອັນນີ້ຂາຍອີ່ຫຍັງ? ທັກທາຍສະບາຍດີເດີລູກຄ້າເດີ ກັນໄປກັນມາ ພີ່ປ້ານ້າອາຂອງເຮົາ ລອງທົດລອງເຊີນຊວນກັນກ່ອນເນາະ. ຕ່າງຄົນກໍຕ່າງໂຄສະນາສິນຄ້າກັນເນາະ. ເຮົາລອງຊິມກັນກ່ອນໄດ້ ເນື່ອງຈາກ ອັນນີ້ຮ້ານອີ່ຫຍັງ? ກາເຟຫວາ? ກາເຟ ກາເຟ ຈະໄດ້ຄວາມສ້າ ຂາຍກາເຟ. ພາເຮົາເບິ່ງຕາມຖະໜົນເສັ້ນນີ້ກ່ອນເນາະ ມາອີກຈັກໜ່ອຍ. ອັນນີ້ບູດຂອງທະນາຄານຫວາ? LDB. ບູດທະນາຄານ LDB ນີ້ ມາເປີດບັນຊີນີ້ໄດ້ເລີຍ ບໍລິການເຖິງທີ່ ພາມາເປີດບັນຊີຢູ່ໃນງານບຸນເລີຍ. ອ່ະ ຊິພາເບິ່ງປະມານ 20 ນາທີເນາະ. ອ່ະ ໄປເລີຍ ເບິ່ງກັນໄປຍາວໆໜ້ອຍໜຶ່ງ ປະມານ 20 ນາທີ ຈັ່ງຊິຈົບຄລິບ. ເກືອບໄດ້ ເກືອບໄດ້. ໂອ້ຍ ໂອ້ຍ ບໍ່ມີແຮງ ເບິດແຮງເນາະ. ເບິດແຮງ. ເອົາ ຂອບໃຈເດີເນາະ ໂຫຼດແລ້ວກໍເອົາໄປ ກິດຈະກຳຂອງ ເອົາ ນະໂຍບາຍ ໄຟຟ້າລາວ. ໂອ້ ໄຟຟ້າລາວນີ້ເງິນຫຼາຍ ນະໂຍບາຍ ໄປ ໂຍນໄປເລີຍ ເງິນຫຼາຍ ເພາະວ່າເກັບຄ່າໄຟແພງ ກໍເລີຍໄດ້ເງິນຫຼາຍ. ມີບົນເດ້. ອ່ະ ສາວລາວ ສາວລາວ ເອົາ ນ້ອງນ້ອຍ. ເພິ່ນຈະມີບ່ອນຖິ້ມຂີ້ເຫຍື້ອໃຫ້ເນາະ ຖ້າວ່າໃຜຍັງຖິ້ມທົ່ວທີບແລ້ວກະ ໂອ້ ຖືວ່າບໍ່ໃຫ້ຄວາມຮ່ວມມືເນາະ. ໂອ້ ຄົນມາຫຼາຍເລີຍໃດ໋ນີ້ ຍ່າງມາເລື້ອຍໆ ກໍຄົນຍັງຫຼາຍຢູ່. ເຮົາອາດຈະເມື່ອຍແລ້ວ ເຮົາອາດຈະມາຢຸດຢູ່ແຖວນີ້. ໂອ້ ອີຊີໂກໄວ້ຢູ່ນີ້ ອີຊີໂກຢູ່ນີ້ນີ້ ຊື້ຄຳອອນລາຍ ອີຊີໂກ. ໂອ້ ຄົນຫຼາຍ ຍ່າງໄປທາງໜ້າກໍຍັງຫຼາຍຢູ່. ເມື່ອຍຍ່າງແລ້ວນີ້ ວ່າແລ້ວກະ. ອີຊີໂກ. ລາງວັນເນາະ ເພາະວ່າຂອງລາງວັນຂອງເຮົາກໍມີຫຼາກຫຼາຍຢ່າງເນາະ ບໍ່ວ່າຈະເປັນການຕົ້ມນ້ຳ ຫຼືວ່າຈະເປັນໝໍ້ແດງແບບນີ້ເນາະ ໝໍ້ຫຸງເຂົ້າກໍມີເຊັ່ນດຽວກັນ ຫຼືວ່າຢາກໄດ້ເປັນໝໍ້ຕົ້ມຂະໜາດນ້ອຍ ແບບພົກພາໄດ້ເນາະ ຕົ້ມໝີ່ເສສວນກໍໄດ້ເຊັ່ນດຽວກັນ. ອັນນີ້ມີຂາຍກໍຂາຍເນາະ ແຕ່ວ່າແຈກເດ້ ບັດນີ້ຢາກ ເຮົາບອກໄດ້ເລີຍວ່າມີຫຼາກຫຼາຍເຊັ່ນດຽວກັນເນາະ. ເຮັດຈັ່ງໃດຈຶ່ງຊິໄດ້ຂອງແຖມແບບນີ້ນະ? ເຈົ້າ ພຽງແຕ່ຊື້ສິນຄ້າກັບເຊຊີເທົ່ານັ້ນເອງເນາະ ແລະ ຮ່ວມຫຼິ້ນກິດຈະກຳຂອງພວກເຮົາເນາະ ແຈກໄປໃຫ້ແບບຟຣີໆກັນໄປເລີຍ. ຊື້ຄົບເທົ່າໃດຈຶ່ງໄດ້ຫຼິ້ນກິດຈະກຳແບບນີ້? ພຽງແຕ່ຊື້ສິນຄ້າກັບເຊ ຕອນນີ້ເນາະ ສຳລັບລູກຄ້າທ່ານໃດເນາະ ທີ່ວ່າຍ່າງໄກໄປໄກມາ ໂອ້ ມີສອງບູດວະນີ້ CSC ກັບອີຊີໂກ ກົດໄລກົດແຊ ເປີດຕິດກັນ ຂອງເຮົາເນາະ ແລະ ຫາມາຂອງລາງວັນຈາກທາງດ້ານໜ້າແບບນີ້ເລີຍ ຫຼືວ່ານອກຈາກນີ້ແລ້ວເນາະ ຢາກມາຮ່ວມກິດຈະກຳຕາມໄທຢູໂຊແບບນີ້ກໍໄດ້ເຊັ່ນດຽວກັນ. ຄົນຫຼາຍເນາະ ຄົນເລີ່ມຫຼາຍ. ດຽວເດິກໆ ເຮົາອາດຈະບໍ່ໄດ້ມາລໍແລ້ວ ຍ່າງເມື່ອຍແລ້ວ ອາດຈະຈຶ້ງຢູ່ແຖວໃດແຖວໜຶ່ງ ແຖວຂ້າງໜ້າເນາະ. ເບິ່ງຜູ້ຄົນມາລອຍກະທົງໄດ໋ ມື້ແລງຈັກໜ່ອຍນີ້. ອັນນີ້ເຮົາເຂົ້າມາດ້ານໃນບ່ອນຂາຍເຄື່ອງນົງເນາະ. ໂອ້ ມີບູດເບຍໄດ໋ຢູ່ນີ້ ບູດເບຍລາວ. ເອົາ ຄລິບນີ້ກໍຊິພາເບິ່ງສ່ຳນີ້ກ່ອນເດີທ່ານຜູ້ຊົມ. ດຽວຈັກໜ່ອຍເນາະ ຄລິບຖັດໄປຈະພາໄປເລາະແຖວບໍລິເວນແຄມຂອງເນາະ. ໂຊນນັ້ນໜ້າຈະຄຶກຄື້ນຫຼາຍ ເພາະວ່າເຂົາເກັບລອຍກະທົງແດ່ ແລ້ວກະມີຮ້ານອາຫານອີ່ຫຍັງຕ່າງໆເນາະ ຄົນໜ້າຈະມາຫຼາຍນະ. ຕິດຕາມຄລິບຕໍ່ໄປ ເຮົາຈະພາໄປເບິ່ງເດີ.